ໃນບົດລາຍງານຕໍ່ກອງປະຊຸມໃຫຍ່ທົ່ວປະເທດຄັ້ງທີ 20 ຂອງຈີນ, ທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ໄດ້ກ່າວວ່າ, ນັບຕັ້ງແຕ່ປັດຈຸບັນນີ້ເປັນຕົ້ນໄປ, ໜ້າທີ່ໃຈກາງຂອງພັກຄອມມູນິດຈີນ ກໍແມ່ນການສ້າງປະເທດຈີນເປັນປະເທດສັງຄົມນິຍົມທີ່ທັນສະໄໝ ແລະ ເຂັ້ມແຂງໃຫ້ສຳເລັດຢ່າງຮອບດ້ານ ແລະ ບັນລຸເປົ້າໝາຍສູ້ຊົນ 100 ປີເຫດການທີສອງ. ທ່ານ ສີຈິ້ນຜິງ ໄດ້ຊີ້ໃຫ້ເຫັນໃນເວລາສະເໜີບົດລາຍງານຕໍ່ກອງປະຊຸມໃຫຍ່ວ່າ, ນັບແຕ່ປັດຈຸບັນນີ້ເປັນຕົ້ນໄປ, ໜ້າທີ່ໃຈກາງຂອງພັກຄອມມູນິດຈີນ ກໍແມ່ນການນຳພາປະຊາຊົນບັນດາເຜົ່າທົ່ວປະເທດ ສາມັກຄີກັນເພື່ອສ້າງປະເທດຈີນ ເປັນປະເທດສັງຄົມນິຍົມທີ່ທັນສະໄໝ ແລະ ເຂັ້ມແຂງໃຫ້ສຳເລັດຢ່າງຮອບດ້ານ ແລະ ບັນລຸເປົ້າໝາຍສູ້ຊົນ 100 ປີເຫດການທີສອງ, ຊຸກຍູ້ການຟື້ນຟູຄວາມຈະເລີນຮຸ່ງເຮືອງຄືນໃໝ່ທີ່ຍິ່ງໃຫຍ່ຂອງປະຊາຊາດຈີນຢ່າງຮອບດ້ານ ດ້ວຍຄວາມທັນສະໄໝແບບຈີນ. ທ່ານ ສີຈິ້ນຜິງ ໄດ້ຊີ້ອອກວ່າ, ການສ້າງປະເທດສັງຄົມນິຍົມທີ່ທັນສະໄໝ ແລະ ເຂັ້ມແຂງໃຫ້ສຳເລັດຢ່າງຮອບດ້ານ ມີສອງບາດກ້າວໃນການວາງແຜນຍຸດທະສາດໂດຍລວມ ແຕ່ປີ 2020 ຫາປີ 2035, ບັນລຸການຫັນເປັນປະເທດສັງຄົມນິຍົມທີ່ທັນສະໄໝໂດຍພື້ນຖານ ແຕ່ປີ 2035 ຫາກາງສະຕະວັດນີ້, ສ້າງປະເທດຈີນເປັນປະເທດສັງຄົມນິຍົມທັນສະໄໝ, ຮັ່ງມີເຂັ້ມແຂງ, ປະຊາທິປະໄຕສີວິໄລ, ກົມກຽວກັນ ແລະ ສວຍງາມ. 5 ປີຕໍ່ໜ້ານີ້ ແມ່ນໄລຍະທີ່ສຳຄັນທີ່ສຸດໃນການເລີ່ມຕົ້ນຂອງການສ້າງປະເທດສັງຄົມນິຍົມທີ່ທັນສະໄໝຢ່າງຮອບດ້ານ. ການຫັນເປັນແບບທັນສະໄໝຂອງຈີນ ແມ່ນສັງຄົມນິຍົມທັນສະໄໝທີ່ນຳພາໂດຍພັກຄອມມູນິດຈີນ, ມີຈຸດພິເສດຮ່ວມໃນການຫັນເປັນແບບທັນສະໄໝຂອງປະເທດຕ່າງໆ, ກໍມີສີສັນພິເສດຂອງຈີນທີ່ສອດຄ່ອງກັບສະພາບຄວາມເປັນຈິງຂອງປະເທດຈີນ. ການຫັນເປັນແບບທັນສະໄໝຂອງຈີນ ແມ່ນການຫັນເປັນແບບທັນສະໄໝທີ່ມີປະຊາກອນທີ່ກວ້າງໃຫຍ່ໄພສານ, ແມ່ນການຫັນເປັນແບບທັນສະໄໝທີ່ປະຊາຊົນສ້າງຄວາມຮັ່ງມີຮ່ວມກັນ, ແມ່ນການຫັນເປັນແບບທັນສະໄໝທີ່ມີອາລິຍະທຳດ້ານວັດຖຸ ແລະ ອາລິຍະທຳດ້ານຈິດໃຈປະສົມປະສານກັນ, ແມ່ນການຫັນເປັນແບບທັນສະໄໝທີ່ຄົນ ແລະ ທຳມະຊາດຢູ່ຮ່ວມກັນຢ່າງກົມກຽວກັນ ແລະ ເປັນການຫັນເປັນແບບທັນສະໄໝທີ່ເດີນຕາມເສັ້ນທາງພັດທະນາໂດຍສັນຕິ.